ສະບາຍດີ ມາເລີຍ ຖ້າໃຜຢາກຮູ້ສາມວິທີ ສາມເຄັດລັບໃນການອອກກ້ອງແລ້ວບໍ່ຢ້ານ. ຢາກບອກເລີຍວ່າຄູໄໝຄຳໄດ້ໄປສຳມະນາມາເນາະ ທີ່ງານຫຼາຍໆງານ ຫຼາຍໆຕ່າງໆ ແຕ່ວ່າລ່າສຸດນີ້ຄູໄໝຄຳໄປງານຂອງ ໃຜກໍອາດຈະຮູ້ເນາະວ່າ ອາຈານທີ່ວ່າດັງໃນຄອດອອນລາຍທີ່ສຸດຕອນນີ້ຄືອາຈານບັນດິດ ໂຄດໄມ ຄູເອເອີຍ ອາຈານຕ່າງໆເນາະ ແລະຢູ່ລາວເຮົາກໍຊິມີບັນດາອາຈານມາ ທ່ານໝໍມາລາວັນ ທ່ານໝໍມາລາວັນ ບຸນຮູ້ ແລະຄົນອື່ນໆເນາະ ທີ່ວ່າມີຢູ່ໃນລາວເຮົາກໍມີຄູອອນລາຍເກີດຂຶ້ນມາຫຼາຍເນາະ ແລະມື້ນີ້ຄູໄໝຄຳຢາກມາບອກທຸກຄົນວ່າ ຄືເປັນຫຍັງຄູຢູ່ໄທກໍມີເກີດຂຶ້ນ ຄູຢູ່ລາວກໍເກີດຂຶ້ນ ແລ້ວເຂົາເຈົ້າມີວິທີການໃດທີ່ວ່າເຂົາເຈົ້າບໍ່ຮູ້ຈັກຢ້ານກ້ອງ ແລະເຂົາເຈົ້າແບບບໍ່ມີຄວາມຢ້ານກ້ອງ ແລະກໍມີຄວາມກ້າຫານ ແລະອອກມາກັບກ້ອງກໍງາມ ແລະເປັນຄົນດັງໃນໂລກອອນລາຍປັດຈຸບັນນີ້. ຄູໄໝຄຳບອກໄວ້ເລີຍ ຕາມທີ່ຄູໄໝຄຳເຫັນ ແລະຄູໄໝຄຳສຶກສາ ຄູໄໝຄຳສັງເກດ ແລ້ວມາສະຫຼຸບຫຍໍ້ໃຫ້ທຸກຄົນຟັງວ່າ ສາມວິທີທີ່ວ່າທຸກຄົນທີ່ບໍ່ຕ້ອງຢ້ານກ້ອງ ບໍ່ຕ້ອງຢ້ານທີ່ຈະອອກມາ. ໜຶ່ງແມ່ນໃຫ້ມີຄວາມເຊື່ອໝັ້ນ ໃຫ້ມີຄວາມເຊື່ອໝັ້ນກັບຕົວເອງເປັນທີໜຶ່ງ. ຢ່າເກງໃຈໃຜ ຢ່າກັງວົນເລື່ອງໃດໆ. ຄືຕອນນີ້ຄູໄໝຄຳເວົ້າໃຫ້ທຸກຄົນຟັງນະ ຄູໄໝຄຳມີຄວາມເຊື່ອໝັ້ນກັບຕົວເອງ ຄູໄໝຄຳເຊື່ອວ່າຕົວເອງເປັນຄົນໜຶ່ງທີ່ແບບມີຄວາມຮູ້ ມີຄວາມແບບສາມາດ ມີຄວາມກ້າຫານ ແລະສາມາດອອກມາແບ່ງປັນທຸກຄົນໄດ້ເນາະ. ແລະສິ່ງທີສອງ ການທີ່ເຮົາອອກມາ ເຮົາກໍສຶກສາຂໍ້ມູນ ຕ້ອງຮຽນຮູ້ ແລະສຶກສາຂໍ້ມູນ ແຫຼ່ງຂໍ້ມູນເລັກນ້ອຍ. ຖ້າເລັກນ້ອຍມັນກໍຈະອອກມາໄດ້ເລັກນ້ອຍເນາະ. ຖ້າດີແທ້ຕ້ອງສຶກສາໃຫ້ມັນແໜ້ນໆ ເນື້ອໆ ໃນໆ ໃຫ້ຮູ້ວ່າ ໂອເຄ ເຮົາມີຄວາມຖະໜັດເລື່ອງນີ້ແລ້ວ ເຮົາຮູ້ເລື່ອງນີ້ແລ້ວ ເຮົາຈະມາເຈາະຈົງເວົ້າເລື່ອງນີ້. ຄືຍົກຕົວຢ່າງເລີຍ ຄູໄໝຄຳນີ້ຈະເວົ້າເລື່ອງຂອງການທີ່ວ່າ ວິທີການພິຊິດໜີ້ ລິຂິດທາງມາຂອງເງິນເນາະ. ບອກໄວ້ເລີຍວ່າການທີ່ເຮົາຢຸດບັນຫາທັງໝົດທັງມວນ ບັນຫາທາງຫຼັງຂອງເຮົານະ ແລ້ວເຮົາຈະສ້າງເງິນໃຫ້ເກີດຂຶ້ນໄດ້ເນາະ. ສິ່ງໜຶ່ງ ສິ່ງທີສອງ ຜ່ານໄປແລ້ວເນາະ. ສິ່ງທີສາມແມ່ນ ເຈົ້າຕ້ອງເພີ່ມພະລັງ ແລະຄວາມກ້າຫານອອກມາໃຫ້ເຕັມສະປີດ. ຕອນອອກກ້ອງນະ ຄວາມຮູ້ມີເທົ່າໃດຈົກມາໃຫ້ໝົດ ເຄັດລັບເທົ່າໃດມີອອກມາໃຫ້ໝົດເນາະ. ຢ່າກັກ ຢ່າເກັບ ຢ່າອາຍ ແລະຢ່າກັງວົນ ແລະຢ່າສົນໃຈ. ຄູໄໝຄຳເປັນຄົນໜຶ່ງທີ່ອາຍຫຼາຍ ຢ້ານກ້ອງ ຢ້ານຄົນນັ້ນ ຢ້ານຄົນນັ້ນ ຢ້ານຄົນນີ້ ຢ້ານຜູ້ນັ້ນ ຢ້ານຜູ້ນີ້. ແຕ່ມື້ນີ້ຄູໄໝຄຳບອກວ່າ ຄູໄໝຄຳເປັນຄົນທີ່ ທີ່ຈິງຄູໄໝຄຳໄດ້ຊື່ໃໝ່ແລ້ວເດ້ ຂໍປ່ຽນຊື່ກາງລາຍນີ້ເລີຍເດີ ໄໝຟ້າເນາະ ໄໝຟ້າ. ຊື່ນີ້ແມ່ນຊື່ທີ່ວ່າອາຈານມາຈາກໄທເພິ່ນຕັ້ງໃຫ້ເນາະ ມີສອງອາຈານແບບເດັດໆເລີຍແຫຼະ. ຢາກຮູ້ວ່າອາຈານໃດເປັນຄົນຕັ້ງໃຫ້ ກໍສາມາດຫຼັງໄມໃຫ້ຄູໄໝຄຳໄດ້ເລີຍເດີ. ແລະຊື່ເພຈຄູໄໝຄຳກໍປ່ຽນແລ້ວເນາະ ຄື ຄູໄໝຟ້າພາລວຍເນາະ. ຄູໄໝຄຳປ່ຽນຊື່ ຄູໄໝຄຳປ່ຽນຊື່ຕົວເອງຢູ່ນີ້ເລີຍ ແລະວິດີໂອນີ້ເລີຍເນາະ. ຖ້າໃຜຢາກຮູ້ວ່າຄູໄໝຟ້າຈະພາທຸກຄົນໄປລວຍແບບໃດນະ ເອົາສາມເຄັດລັບ ສາມວິທີ ແລະເອົາຕົວເອງຍັດເຂົ້າໄປໃນເຟສບຸກໃຫ້ໄດ້ທຸກຄົນ. ຖ້າໃຜຍັງບໍ່ກ້າຍັດຕົວເອງໄປໃນເຟສບຸກນະ ສາມາດຕິດຕໍ່ຫາຄູໄໝຟ້າຄົນນີ້ໄດ້. ຄູໄໝຟ້າຈະພາທຸກຄົນໄປເຮັດ ຈະພາທຸກຄົນໄປລົງມືເຮັດ ຈະພາທຸກຄົນຈັບມືເຮັດໃຫ້ອອກກ້ອງໃຫ້ໄດ້ເນາະ. ເພາະຕອນນີ້ຄູໄໝຄຳມີ ຍັງຄູໄໝຄຳຢູ່ ຄູໄໝຟ້າມີຄອດອອນລາຍເນາະ ມີຄອດອອນລາຍເງິນລ້ານທີ່ເຮັດຮ່ວມກັບທ່ານໝໍມາລາວັນຢູ່ ຄືຄອດຕົວນັ້ນລາຄາຢູ່ທີ່ 690,000 ກີບເນາະຕອນນີ້. ແລະຄູໄໝຟ້າມີຄອດຂອງຕົວເອງ ຄືຄອດທີ່ຈິງມີຄອດສອນວິທີການຮັກເງິນກັບລູກແທ້ໆ, ສອງມາແມ່ນຄອດແສງສະຫວ່າງທາງດ້ານການເງິນ, ຄອດທີສາມມາແມ່ນຄອດພິຊິດໜີ້ ລິຂິດທາງມາຂອງເງິນເນາະ. ຄອດນີ້ລ່າສຸດເລີຍ ຄອດ Love Money Like Your Baby ຫັ້ນ ຮັກເງິນໃຫ້ກັບລູກແທ້ໆນະ ລາຄາ 500,000 ກີບເນາະ. ແລະຄອດໂຕທີ່ວ່າໂຕແສງສະຫວ່າງທາງດ້ານການເງິນຫັ້ນກໍ 500,000 ກີບເນາະ. ແລະຄອດລ່າສຸດຂອງຄູໄໝຄຳແມ່ນພິຊິດໜີ້ ລິຂິດທາງມາຂອງເງິນຫັ້ນ. ຖ້າໃຜຟັງຄລິບນີ້ ລາຍນີ້ ວິດີໂອນີ້ ຄູໄໝຄຳຈະສອນເທັກນິກວິທີການທີ່ຄູໄໝຄຳໃຊ້ມາຢຸດໜີ້ໄດ້ຈັ່ງໃດ ໃຫ້ມີຄວາມສຸກ ແລ້ວອອກມາຈັ່ງໃດ ໃຫ້ຕົວເອງມາເປັນແບບພະລັງງານປຸກເປັນຕົວຢ່າງໃຫ້ທຸກຄົນວ່າເຈົ້າຈະຢຸດໜີ້ໄດ້ຈັ່ງໃດ. ແມ່ນວິດີໂອນີ້ ບອກເລີຍວ່າຖ້າເຈົ້າລົງໃນລາຄາທີ່ 69,000 ກີບ ສະເພາະວິດີໂອນີ້ເທົ່ານັ້ນເນາະ. ຖ້າໃຜສົນໃຈຢາກລົງກໍອິນບັອກຫາ ຫຼືວ່າໂທຫາຄູໄໝຄຳໄດ້ 5935083 ໂຕເນາະ 02059350888. ບອກໄປເລີຍວ່າ ຖ້າໃຜ ສຳລັບຄົນທີ່ມີໜີ້ເນາະ ແມ່ນໄປເລີຍ ຄອດທີ່ວ່າພິຊິດໜີ້ ລິຂິດທາງມາຂອງເງິນ. ສ່ວນໃຜທີ່ວ່າມີເງິນແລ້ວຢາກຮັກເງິນເພີ່ມ ແມ່ນຄອດ Love Money Like Your Baby ເນາະ 500,000 ກີບ. ຈະສອນຄົນຮັກເງິນ ຄູປິ່ນຄຳສອນມາແລ້ວ ແລ້ວກະຈະມີການໄປສອນຍ້ອນຄືນອີກ. ຖ້າໃຜສົນໃຈກໍລົງທະບຽນໄດ້ເລີຍເນາະ. ແລ້ວເຈີກັນກັບຄູໄໝຄຳໃນຫ້ອງຮຽນອອນລາຍຂອງຄູໄໝຄຳເດີ. ເຈີກັນໃນຄລິບໜ້າຫຼາຍໆ ໃນວິດີໂອໜ້າ. ບາຍ.